If it's fast or slow, all I really know is I'm gonna enjoy the ride. And if it's hard or soft, before we get off, I'm gonna enjoy the ride. Enjoy. ຮາຍ ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ນ້ອຍເດີແຊນແນວເນາະ. ໂອ້ ມັນບໍ່ໂອເຄອະ ນ້ອຍເດີແຊນແນວນະ ມັນຊື່ຊ່ອງບໍ່ໄດ້. ເອົາໃໝ່ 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 ເທກໃໝ່ ໜຶ່ງ ສອງ ແອັກຊັນ. ຮັລໂຫຼ ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ນ້ອຍເດີແຊນແນວເນາະ. ຕອນນີ້ນ້ອຍກໍມາຢູ່ທີ່ເດີ່ນທາດຫຼວງແລ້ວເນາະ, ແຕ່ວ່າຫຼາຍຄົນອາດຊິວ່າ ຢູ່ເດີ່ນທາດຫຼວງຈັ່ງໃດເນາະ, ບັນຍາກາດແປກໆ ຄືຕ້ອງໄດ້ມາເປີດຄລິບຢູ່ນອກ ເພາະວ່າຢູ່ໃນຫັ້ນມັນສຽງດັງໂພດ ຢ້ານບໍ່ໄດ້ຍິນ. ແຕ່ກໍບໍ່ຮູ້ວ່າຕອນນີ້ຊິໄດ້ຍິນສຽງບໍ່ເນາະ. ພະຍາຍາມ ລືມເອົາໄມມາ. ຫັ້ນແຫຼະ ລືມເອົາໄມມາ. ກໍຄືມື້ນີ້ຫັ້ນ ນ້ອຍຈະພາທຸກຄົນນັ້ນມາເລາະ ແລ້ວກໍມາຊິມເບິ່ງວ່າອາຫານຢູ່ທາດຫຼວງນະ ຊິເປັນຈັ່ງໃດ ມີຫຍັງຕາແຊບຕາຢາກບໍ່ຊີ້ນະ. ໄປ ໄປ. ຕອນນີ້ເຮົາກໍຍ່າງມາຮອດທາງໜ້າແລ້ວເນາະ, ສັງເກດເບິ່ງກະ ອັນນີ້ກໍປະມານ 7 ໂມງແລ້ວເນາະ, ຄົນກໍເລີ່ມມາຫຼາຍລະ. ຢູ່ນີ້ກໍເປັນອັນ ເຂົາເອີ້ນວ່າຫຍັງວະ ບິງໂກ ສຽງໂຄດດັງ ຢ້ານດັງກວ່າສຽງເຮົາອີກ. ອຸ້ຍ ລົດຊິ່ງເຮີ້ຍ ຢາກຂີ່ລົດຊິ່ງນະ. ຕ່າງແຕ່ວ່າມີແຕ່ເດັກນ້ອຍເດ້ ເຂົາຊິວ່າ ອັນ ຜູ້ໃຫຍ່ລັງແກເດັກນ້ອຍຊະ. ໂອ້ຍ ຢາກຂີ່ລົດຊິ່ງນະ ຕ່າງແຕ່ວ່າບໍ່ມີໝູ່ໃຫ້ຕາມ ຂີ່ຄົນດຽວບໍ່ມ່ວນ. ສຽງໂຄດດັງເລີຍ. ເວົ້າດັງສຸດແລ້ວ. ຄວາມຍາກລຳບາກຂອງການເຮັດຄລິບເນາະ. ໂອ້ ແຕ່ເຮົາກໍຍັງຢາກເຮັດຢູ່. ໂອ້ຍ ລອງສັກເບິ່ງປະ ຢາກໄດ້ໝານະ ເປັນຕາແພງ. ຈະໄປສັກທ່ານະ. ສາມລູກ ສາມລູກໃນ 5,000 ລະໄດ້ສາມຢ່າງ. ແມ່ນລະ ເລືອກໂລດຫັ້ນນະ. ໝັ້ນໃຈວ່າຈະໄດ້. ແຕ່ວ່າເປັນໃຜນີ້ລະດັບເດລະ ຊ້ອມມາເປັນຢ່າງດີ. ເອົາລອງເບິ່ງ. ໂອ້ຍ ບໍ່ ລູກເມື່ອກີ້ນີ້ເຂົາເຈົ້າເອີ້ນວ່າລອງ ລອງ. ອັນນີ້ຄືຊ້ອມ. ເອີ ລູກນີ້ເອົາແທ້ແລ້ວ ເອົາແທ້ແລ້ວ ມັນຕ້ອງຖືກນະ. ໂອ້ຍ ໄປ ຈ່າຍເງິນແລ້ວໄປຫຼິ້ນອັນໃໝ່ໄປ. ໂອ້ຍ ບໍ່ອີກ ແກ້ໂຕ. ຕ້ອງປ່ຽນແລ້ວ ປ່ຽນແລ້ວ ເບິ່ງ. ໂຄດກະຈອກ. ເອົາ ຖືກແລ້ວ ເດ້ ບອກມາແລ້ວ. ໄດ້ລູກດຽວ ລູກສອງແກັດ. ອີກບາດໜຶ່ງ. ບໍ່ໄດ້ ບໍ່ໄດ້ແນ່ນອນ. ຖ້າຂ້ອຍໄດ້ເດ້. ເອີ ໄດ້ກໍໄດ້ກິນ. ດຽວວ່າຊິມີຫຍັງ. ໂອ້ ໄດ້ອີ່ຫຼີ. It's the motherfucking Eagle Double G. Snoop Dogg. You know I'm mobbing with the DRE. Yeah, yeah, yeah. ບໍ່ຢາກຊິໂມ້ເລີຍ ບໍ່ຢາກຊິໂມ້. ເອົາ ພໍລະ ເອົາ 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 ເລືອກເອົາ ເລືອກເອົາ. ເອົາໄດ້ອັນດຽວ ຫຼືຈັ່ງໃດ? ສະຫຼັບເອົາໄດ້. ເຮົາເອົາຢາກໄດ້ຢ່າງດຽວ ຫຼືວ່າເອົາໄດ້ສາມຢ່າງ? ສາມຢ່າງເລືອກເອົາໄດ້ຕົວະ. ຢາກໄດ້ຫວາ? ກໍຊິເອົາຫຍັງ? ແລ້ວແຕ່. ເອົາໄດ້ສາມອັນນະ. ດຽວຈ່າຍເງິນກ່ອນແປັບ. ເອີ ແລະນີ້ກໍຄືຜົນງານທີ່ວ່າເຮົາເຮັດມາໄດ້ເນາະ. ບອກໄປແລ້ວ ລະດັບໃດແລ້ວ ລະດັບນ້ອຍແລ້ວ ບໍ່ມີຫຍັງທີ່ເຮັດບໍ່ໄດ້ເນາະ. ແລ້ວມັນຕ້ອງໜັກກວ່າອີກແລ້ວ ມັນບໍ່ໄດ້. ເອົາຖົງ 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 ໃສ່ຖົງ. ຄ່າໂຕ ໃສ່ຖົງ ແພງແລ້ວ. ໂອ້ ຈ້າງມາແພງແລ້ວ. ບໍ່ໃສ່ຖົງອັນຕະລາຍ. ໂອ້ຍ ເຮົາຕ້ອງຫິ້ວເອງແມ່ນບໍ່ນີ້? ຕ້ອງຫິ້ວເອງບໍ່ນີ້? ເຮີ້ຍ ສາຍໄໝແມ່ນຫວາ? ຫຼືບ້ານເຮົາເອີ້ນອີ່ຫຍັງ? ບ່ອນນັ່ງໃຫ້ພັກອີກ. ໄປ ຕ້ອງຊື້ຂອງກິນນຳເຂົາແດ່ໄດ໋ລະ. ເອີ ກໍຊື້ ແລ້ວເຮົາກໍນັ່ງກິນ. ເດ້ ນັ່ງນີ້ ນັ່ງນີ້ ຊີ້. ຕາຍແລ້ວທຸກຄົນ ເຈີບັນຫາໃຫຍ່ແລ້ວ ເລືອກບໍ່ໄດ້ຊິກິນອີ່ຫຍັງ ຄິດບໍ່ອອກວ່າກິນອີ່ຫຍັງ. ເອົາອະໄລຄະ? ລູກຊີ້ນໝາກໍມີ ລູກຊີ້ນຄວາຍ. ອຸ້ຍ ບາບີຄິວເປັນຕາແຊບເດ້. ເອົານີ້ບໍ່? ແຕ່ວ່າມີອັນນີ້ເປັນຕາແຊບເດ້. ເຮົາກໍເອົາອັນນີ້ແດ່ ກໍເອົາອາຫານແດ່. ຖາມເບິ່ງໄມ້ເທົ່າໃດ? ຊີ້ນເດ້ ໄມ້ 5,000. ບາບີຄິວໄມ້ເທົ່າໃດ? ໄມ້ 5,000. ອັນນີ້ໄດ້ນະ. ເລືອກອັນໃດ? ເຊຟ ເລືອກເອົາ ເລືອກເອົາ ເລືອກເລີຍ. ສຸກແລ້ວຕິບໍ່? ຕອນນີ້ເຮົາກໍມາພັກເບກ ເຕີມພະລັງນິດໜ້ອຍໜຶ່ງເນາະ ເພາະວ່າຍ່າງເລາະມາຫຼາຍແລ້ວ ເສຍໄປຫຼາຍແຄໂລຣີແລ້ວ ຕ້ອງມາເພີ່ມໃສ່ແດ່ນີ້. ຄືນີ້ເລີຍ ເຮົາຫາກໍໄປຊື້ ຕົວເຮົາຊື້ມາເມື່ອກີ້ເນາະ ກໍຄືຈືນລູກຊີ້ນ ແລ້ວກະມີບາບີຄິວ ແລ້ວກະຂົ້ວໝີ່ເນາະ. ດຽວມາລອງຊິມເບິ່ງ ຊິແຊບບໍ່ເນາະ. ເຮົາຊິເວົ້າຄວາມຈິງ ແຊບບໍ່ແຊບ. ຄົນເລີ່ມບັງແສງ ຄົນເລີ່ມບັງແສງ. ຈືນລູກຊີ້ນທາງຜູ້ສາວແຊບນະ. ແມ່ນ. ບາບີຄິວ ໄມ້ 5,000 ແຊບ. ໂອ້ ໄມ້ນີ້ເທື່ອກໍກິນຊີ້ນໄປແລ້ວ. ແຊບເລີຍ. ໂອ້ຍ ອີ່ມ ອີ່ມແລ້ວ ເຕີມພະລັງ ໄວໆ ຕອນນີ້ຝົນຕົກແລ້ວ. ໂອ້ຍ ຝົນຕົກໄລ່ແລ້ວທຸກຄົນ ເຮົາຕ້ອງໄດ້ໄປແລ້ວ. ບໍ່ຮູ້ຊິໄດ້ເຮັດຫຍັງຕໍ່ບໍ່ນີ້. ຕາຍແລ້ວ ຕາຍແລ້ວ ໄປ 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 ໄປ. ເມື່ອກີ້ນີ້ເຮົາກໍຫາກັບໄປລີ້ຝົນມາ ໂອ້ຍ ຄິດວ່າຊິໄດ້ປິດຄລິບໄປກ່ອນລະທຸກຄົນ ແຕ່ວ່າຍັງໄຄ ຕອນນີ້ຝົນກໍເຊົາຕົກລະ ດຽວເຮົາໄປຕໍ່ ຍັງອີ່ຫຍັງທີ່ເຮົາຍັງບໍ່ໄດ້ເຮັດ. ເຮີ້ຍ ລອງຍິງປືນເບິ່ງບໍ ລອງຝີມືເບິ່ງບໍ ລອງເບິ່ງ ລອງເບິ່ງວ່າຝີມືຊິຄືເກົ່າບໍ່. ລອງ ຂີ່ຂາບໍ່ນີ້? ແມັກໜຶ່ງ ແມັກໜຶ່ງມີຈັກລູກ? 15 15 ລູກ. ຍິງເລີຍຫວາ? ວ້າວ ດຽວເບິ່ງຫຼາຍ ກົດດັນຕົວເອງ ຄົນດຽວເບິ່ງຫຼາຍແລ້ວ ປະສົບການ 10 ກວ່າປີທີ່ເຄີຍຍິງມາເນາະ. ຍິງຜົວ ຖ້າເຮົາຍິງບໍ່ໄດ້ນີ້ຕາຍເດ້. ເອົາຍິງ ຍິງ. ໂອ້ຍ ແລ້ວມັນຕົກຈາກທີ່ໃດວະ? ໂອ້ຍ ພະນ້ອງ ແບບວ່າເຮົາກໍບໍ່ຢາກ ຕິດຕາມກັນຕໍ່ມາໄດ້ເລີຍ ປະຕູທາງກໍຊິເບິດ ເຮົາລອງ ລອງເມື່ອກີ້ນີ້ນະ ເຮົາລອງ ຄົນເວົ້າເລີຍ ຍັງຊິເອົາອີກນະ. ເອົາແກ້ໂຕເດ້ ເມື່ອກີ້ນີ້ຍັງໄດ້ແກ້ໂຕ. ໂອ້ຍ ມີລຸ້ນຫຼາຍໆ. ເອົາ ຄະນະກຳມະການຍ້າຍໄປທີ່ກັນຕໍ່ເດີ. ສຳລັບທ່ານຜູ້ໃດ ຍິງໂຄດເວົ້າເລີຍ ນຳກັນເນາະ ຂອງແທ້ຂອງແຂງເນາະ ເລກ 38 ເລກ 51 ເລກ 41 ໃຊ່ເລີຍຫວາ? ຄະນະກຳມະການຂຽນໃນກະດາດນີ້ເນາະ ເອົາພິກໂກໄປສຳລັບເຮົາ 2,500 ມັນຄືເກົ່າ ໂອ້ຍ ເອົາແທ້ເດີ. ຈັບໃຫ້ເຂົາເບິ່ງແນວ ຄົນຫ່ວຍເລີຍ. ໂອ້ຍ ທ່ານີ້ອາດຈະເປັນທ່າຂອງເຮົາ ຄົນຫ່ວຍ. ເງິນເບິດແລ້ວ. ຢືມເງິນກັບມືກ້ອງ. ໂອ້ຍ ຢືມກ່ອນ ຄ່າຈ້າງຄ່າໂຕແພງແລ້ວນະ. ດຽວມີຂໍ້ແລກປ່ຽນເດ້. ແລກປ່ຽນ ຄືເອົາເງິນໄປກ່ອນ ແລ້ວຄ່ອຍເວົ້າຕາມຫຼັງ. ໄດ້ ເອົາມາ ເອົາມາ ຊິໄດ້ກໍຊິໄລ່ອອກຈາກຮ້ານເລີຍ ໄປອີກວ່າ. ໂອເຄ. Oh my god. ເອົາ ຈ່າຍເງິນໃຫ້ເດັກ. ທຸກຄົນ ອັນນີ້ອາດຈະແມ່ນທາງຂອງເຮົາ. ດຽວເຮົາໄປຊອກຫຼິ້ນອັນອື່ນກັນຕໍ່. 10,000 ນີ້ໃຫ້ເລີຍຕິ? ໃຫ້ເລີຍຕິ? ບໍ່ໄດ້ໃຫ້ຢືມຕິ? ບອກວ່າ ໂອ້ຍ ໃຫ້ຢືມ ເອົາງົກ. ຕອນນີ້ກັບມາຫານ້ອຍແລ້ວ ເພິ່ນຖ້າໜ້າເຫງົາຫງອຍ. ໄປເຮັດຫຍັງມາ? ຖ້າດົນ. ໄປເວົ້າກັບກ້ອງຊື່. ເມື່ອກີ້ຢືມເງິນເຮົາໄປແມ່ນບໍ່? ເຮົາມີຂໍ້ແມ້ແມ່ນບໍ່? ມາຢືນພີ້ ມາຢືນພີ້. ເອົາອີກແລ້ວ. ໂອ້ ເລີ່ມຢ້ານສາຍຕາແລ້ວ. ມີຫຍັງ ມີຫຍັງ ມີຫຍັງ? ໂອ້ ແສງ ໜ້າແດງໆເລີຍ. ຢ່າ ແສງມັນຫຼາຍ. ເອີຍ ໝຸນ ໝຸນ ໝຸນ. ຕິດຕາມກັນຕໍ່ມາໄດ້ແກ່ເລກ ໝຸນແລ້ວແສງ. ໂອເຄ ຄື ເລກ 63. ໂອ້ຍ ເລີ່ມບໍ່ຢ້ານແລ້ວ. ຂໍ້ແມ້ຂອງເຮົາກໍຄື ນ້ອຍຕ້ອງຂຶ້ນຊິງຊ້າສະຫວັນກັບເຮົາ. ໂອ້ຍ ບໍ່ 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 ຕ້ອງຂຶ້ນຊິງຊ້າ. ເອົາ ຢືມເງິນເຮົາໄປເລີຍ. ຕາມກັນຕໍ່ມາໄດ້ແກ່ເລກ ໂອ້ ໃຊ່ ຕ້ອງມີຂໍ້ແມ້ຂຶ້ນຊິງຊ້າສະຫວັນກັບເຮົາ. ໄປ ຂຶ້ນ ໄປ. ໂອ້ ບໍ່ຢ້ານນະ ບໍ່ເຄີຍຂຶ້ນ. ນີ້ຄືຊິງຊ້າສະຫວັນເນາະ. ໂອເຄ ໄປ. ໂອ້ ບໍ່ເຄີຍຂຶ້ນ. ໄປ. ບໍ່ມີເງິນຈ່າຍຫຼອກ ບໍ່ຂຶ້ນ. ດຽວຈ່າຍ. ມາ ມາ ມາ. ບໍ່ກ້າຂຶ້ນອັນນີ້ ຢ້ານນະ. ເຮີ້ຍ ມືເລີ່ມສັ່ນລະ ຕື່ນເຕັ້ນ ຢ້ານອັນນີ້ນະ. ອັນນີ້ກໍບໍ່ເຄີຍຂຶ້ນຄືກັນເດ້ນີ້. ເອີຍ ຊີວິດ ໃຊ້ຊະ ມັນເປັນຂອງເຮົາ. ໄປ ຂຶ້ນ. ເຮົາຕ້ອງຂຶ້ນນີ້. ຂຶ້ນໄປ ສອງຄົນ. 130. ທຸກຄົນ ມືເລີ່ມສັ່ນແທ້ເດ້ນີ້ ມືສັ່ນນະ. ໂອ້ຍ ສັ່ນສູ້. Oh my god. ໂອ້ ເບິ່ງເດັກນ້ອຍເດ້. ອັນນີ້ຄືບັນຍາກາດເນາະ. ອ້າວ ນ້ອຍ ມາຕິ. ຫິບມາ ມາ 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 ເງິນກະຈ່າຍແລ້ວ ຫິບມາ ໄວໆ ຫາເງິນທອນຢູ່ນີ້ ແລ້ວກໍຂຶ້ນນີ້ ໄວໆ. ບໍ່ຕາຍດອກ. ໂອ້ ບໍ່ ຢ້ານຄວາມສູງຄືກັນ. ໄປ ໄປ ໄປ. ດຽວ ມັນຄືຄັບແຄບແລ້ວ ນັ່ງ ຖົງຝາກໄວ້ລຸ່ມໄດ້ບໍ່? ໂອເຄ ຂຶ້ນໄໝ? ໄປ ໄປ ໄປ. ລີລາເຂົາເຈົ້າຮ້າຍເດ້. ດຽວພູດຄຳ ຕ້ອງໄດ້ບຽດກັນໄດ້ບໍ່ນີ້? Oh my god. ເຮີ້ຍ ເຮີ້ຍ ມັນໄປແລ້ວ. ເຮີ້ຍ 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 ມັນຂຶ້ນແລ້ວອະ. ໂອ້ ຫົວໃຈຈະວາຍ. ຢູ່ ໂອ້ຍ ຈະຕາຍໄໝເນຍ ຈະຕາຍບໍ່ດີ. ອັນນີ້ຄືບໍ່ໄດ້ acting ຕິ? ໂອ້ຍ ແທ້ໆ ໄດ້ນີ້ນະ. ຕອນນີ້ເຂົາເຈົ້າກໍຢຸດໃຫ້ເຮົາຢູ່ທາງກາງເນາະ. ໂອ້ຍ ດຽວເບິ່ງຕອນນີ້ ເຂົາເຈົ້າໜ້າຈະຢຸດໃຫ້ຊົມວິວມັ້ງ. ທາງລຸ່ມກໍຄົນກໍຫຼາຍໆເນາະ ແຕ່ວ່າບັນຍາກາດຢູ່ເທິງກໍດີນະ ແຕ່ວ່າມັນກໍຢາກສຽວໆໜ້ອຍໜຶ່ງ ຄັນວ່າຫຼຽວລົງລຸ່ມ ແຕ່ວ່າອາກາດດີອະ. ເປັນຫຍັງໜ້າເຫງົາ? ຢາກລົງ. ໂອ້ຍ ອຸ້ຍ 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 ມັນ ດຽວກໍໝົດແລ້ວ ດຽວກໍໝົດແລ້ວມັ້ງ 10 ກວ່າຮອບແລ້ວ ເປັນຍ່ຽວໆພ້ອມຕອນນີ້. ຜູ້ໃດມັກຄວາມທ້າທາຍ ຊົມວິວ ຜູ້ໃດຢາກ ມັນບໍ່ໄດ້ທ້າທາຍ. ເອົ້າ ມັນກໍຕື່ນເຕັ້ນ ເພາະວ່າເວລາມັນລົງມັນສຽວນະ. ເຢ້ ໄດ້ລົງແລ້ວ ໄດ້ລົງແລ້ວ. ລົງມາຈາກຊິງຊ້າ. ຢາກກິນ ຢາກກິນ. ເຮີ້ຍ ຂະໜົມເບື້ອງ. ກິນແນວໃດຂະໜົມເບື້ອງ? ເອົ້າ ຂະໜົມ. ອອກແລ້ວເນາະ ຈະມີຈະແຈກເລກ 23 ເລກ 23 ໝາຍເລກ 23 ເລກ 23 ອອກຈາກມາໄດ້ແກ່ໝາຍເລກ 17 ເລກ 17. ປານນັ້ນ ປານນັ້ນເງິນໝົດ. ໂອ້ຍ ລືມເງິນໝົດ ເອົາມາອີກແມ້. ເຫຼືອເງິນໝົດ. ອອກຈາກມາໄດ້ແກ່ໝາຍເລກ 35 ເລກ 35 ໝາຍເລກ 35. ຕິດຕາມຕໍ່ມາໄດ້ແກ່ໝາຍເລກ ເອົາໂຕມັນງ່າຍໆ ປະຢັດເວລາ. 2 ໂຕດຽວ ເລກ 2 ເລກ 2 ໂຕດຽວ. ເອົາເບິ່ງວ່າລົດຕິດຄັກເດີພີ່ນ້ອງເດີ ຖ້າວ່າຜູ້ໃດບໍ່ຮູ້ຄັກຕິດຕໍ່ມາໄດ້. ດຽວແມ່ ດຽວຈະເອົາໃຫ້ເບິ່ງ ແປັບໆໆ. ແຊບບໍ່? ອັນນີ້ເປັນຄຣີມ ອັນນີ້ເຂົາເອີ້ນວ່າຝອຍທອງ ເຫຼືອງ ແກ່ນທອງ. ເມື່ອກີ້ຂຶ້ນໄປ ຈ່າຍເງິນແລ້ວເດ້. ຈ່າຍແລ້ວ ເບິດໂອນ ເອົາຂະໜົມໂຕຂຽວກ່ອນ ດຽວ. ເອີ ຄົນເຊົາໆ ຖ້າຂະໜົມໂຕຂຽວແລ້ວ ເຮົາກໍຊິໄດ້ປິດຄລິບລົງເທົ່ານີ້. ຖ້າຜູ້ໃດຖືກໃຈກໍຢ່າລືມກົດໄລ ກົດແຊ ແລ້ວກໍຖ້າເບິ່ງຢູ່ຢູທູບກໍຢ່າລືມກົດກະດິ່ງຕິດຕາມ. ເພິ່ນກາຣັນຕີວ່າແຊບ ວ່າແຊບ. ອັນນີ້ບໍ່ເອົາ. ຄືຫຍັງວະນີ້ ຄືວ່າຟ້າຫຼັງຝົນມັກ ແມ່ນບໍ່? ຕອນທຳອິດຝົນຕົກ ຄິດວ່າຊິບໍ່ໄດ້ຖ່າຍແລ້ວໃດ໋ ຄິດວ່າຊິໄດ້ປິດຄລິບແລ້ວ ແຕ່ວ່າເຮົາຍັງມີແນວມາໂຊ. ສາມທຸກຄົນ ສາມທຸກຄົນ. ຄືເຈົ້າຂອງຮ້ານໃຈດີບໍ່ໃຫ້ຈ່າຍ ກໍຄືຮ້ານເພິ່ນຫຍັງ ຖາມລາວແດ່ ຊື່ຮ້ານ ຊື່ວ່າຈັ່ງໃດ? ຊື່ຮ້ານ ຂະໜົມເບື້ອງອ້າຍແອ. ຂະໜົມເບື້ອງ ຂະໜົມເບື້ອງອ້າຍແອ. ຂະໜົມເບື້ອງອ້າຍແອເນາະ ຜູ້ໃດເຫັນ ຫຼືວ່າເຫັນຢູ່ໃສກໍແວ່ຊື້ໂລດ ຂະໜົມເພິ່ນແຊບອີ່ຫຼີ ມີທັງຂະໜົມເບື້ອງ ຂະໜົມໂຕຂຽວ ຂະໜົມເບື້ອງກໍຈະມີແຜ່ນກອບ. ໄປ ກັບໄດ້ແລ້ວຕິເຮົາບັດນີ້. ຂອບໃຈເດີ. ບອກລາທຸກຄົນແດ່ ກັບແລ້ວ. ຂອບໃຈເດີ ບາຍບາຍ. ຢ່າລືມເດີ ກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ນ້ອຍແດ່.